ຂັ້ນຕອນການເຊື່ອມບັນຊີເທຣດກັບ MT5 ອັນດັບທຳອິດແມ່ນໃຫ້ເຮົາເຂົ້າໄປທີ່ແອັບຂອງ KVB ກ່ອນ. ຫຼັງຈາກນັ້ນໃຫ້ຄລິກເຂົ້າມາທີ່ນີ້. ຖ້າຫາກວ່າກໍລະນີທີ່ເຮົາມີບັນຊີຢູ່ແລ້ວ ກໍໃຊ້ບັນຊີນີ້ເລີຍ. ແນະນຳການເພີ່ມບັນຊີເທຣດ ຄລິກເຂົ້າໄປທີ່ລູກສອນສະຫຼັບ ກໍຈະມີບັນຊີ MT5 ທີ່ເຮົາເຄີຍເປີດມາແລ້ວ ແລະ ຖ້າຫາກວ່າເຮົາຕ້ອງການຈະເພີ່ມໃໝ່ໃຫ້ກົດໝາຍບວກ. ສ່ວນແຖບດ້ານນີ້ຈະເປັນເລກ MT5 ທີ່ເຮົາຈຳເປັນທີ່ຈະຕ້ອງໄດ້ໃຊ້. ຫຼັງຈາກນັ້ນກົດໄປທີ່ສ້າງບັນຊີ. ສຳລັບຂັ້ນຕອນນີ້ຈະເປັນການເລືອກປະເພດບັນຊີ ແມ່ນເຮົາສາມາດໃຊ້ເປັນ Classic Account ຫຼື ບັນຊີເຊັນກໍໄດ້. ສ່ວນໂຕແມ່ນນຸດຈະແນະນຳເປັນ Classic Account. ຫຼັງຈາກນັ້ນການນຳໃຊ້ Leverage ເນາະ ກໍຈະມີຕັ້ງແຕ່ 200 ຫາ 2000 ຊຶ່ງນຸດເອງແມ່ນຈະເປີດເປັນ 2000. ສຳລັບການຕັ້ງລະຫັດຜ່ານ ໂຕນີ້ແມ່ນນຸດເອງຈະແນະນຳໃຫ້ໃຊ້ລະຫັດຜ່ານຄືກັນກັບລະຫັດຜ່ານທີ່ເຮົາຕັ້ງລັອກອິນເຂົ້າ. ຫຼັງຈາກນັ້ນກົດອ່ານເງື່ອນໄຂ ແລ້ວກໍກົດຕິກສາມຂໍ້ນີ້. ຫຼັງຈາກນັ້ນກົດຖັດໄປໄດ້ເລີຍ. ຂັ້ນຕອນນີ້ແມ່ນໃຫ້ເຮົາດາວໂຫຼດແອັບ MetaTrader 5 ມາ ແລ້ວຄລິກເຂົ້າໄປເລີຍ. ໃຫ້ເຮົາກົດຂ້ວຍຕີນກາອອກ. ຈະເຫັນກັບໜ້ານີ້, ໃຜທີ່ໂຊໜ້ານີ້ມາແມ່ນໃຫ້ຄົ້ນຫາຊື່ໂບຣກເກີໄປເລີຍ ຫຼື ສຳລັບໃຜທີ່ບໍ່ເຫັນເນາະ ໃຫ້ມາຄລິກທີ່ການຕັ້ງຄ່າ ແລ້ວຄລິກໄປທີ່ເປີດບັນຊີໃໝ່. ໃຫ້ເຮົາຄົ້ນຫາຊື່ໂບຣກເກີຢູ່ທີ່ນີ້, ຄົ້ນຫາເຂົ້າໄປເລີຍວ່າ KVB. ຫຼັງຈາກນັ້ນໃຫ້ເຮົາເລືອກ KVB. ຂັ້ນຕອນນີ້ແມ່ນໃຫ້ເຮົາໃສ່ຂໍ້ມູນຂອງເຮົາເຂົ້າໄປ, ຊື່ການລົງຊື່ເຂົ້າໃຊ້ ໂຕນີ້ຈະເປັນເລກຂອງ MT5 ແລະ ກໍໃຫ້ເຮົາໃສ່ລະຫັດຜ່ານທີ່ເຮົາສ້າງຫັ້ນ. ຫຼັງຈາກນັ້ນກົດລົງຊື່ເຂົ້າໃຊ້. ສຳເລັດຂັ້ນຕອນການເຊື່ອມບັນຊີເທຣດ, ກົດຕິດຕາມໄວ້, ດຽວຄລິບຕໍ່ໄປຈະມາສອນວິທີການນຳໃຊ້ແອັບ MT5.